ສະພາການຄ້າຊາວຈີນຕ່າງດ້າວປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 10 ປີ ແລະ ເທດສະການໄຫວ້ພະຈັນຂອງຊາວຈີນຕ່າງດ້າວໃນສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 2 ຕຸລາ 2025. ໂດຍການເຂົ້າຮ່ວມຂອງທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ເຈົ້າຄອງນະຄອນຫຼວງວຽງຈັນ, ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຮອງລັດຖະມົນຕີ, ປະທານສະມາຄົມມິດຕະພາບລາວ-ຈີນ, ຕາງໜ້າຄະນະກຳມະການຮ່ວມມືລາວ-ຈີນ ພ້ອມດ້ວຍຊາວຈີນຕ່າງດ້າວ, ວິສາຫະກິດຈີນ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການຈັດຕັ້ງ ແລະ ການເຄື່ອນໄຫວຕະຫຼອດໄລຍະ 10 ປີທີ່ຜ່ານມາ, ເຊິ່ງເຫັນວ່າສະພາການຄ້າຊາວຈີນຕ່າງດ້າວ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຕົ້າໂຮມຄວາມສາມັກຄີຂອງຊາວຈີນຕ່າງດ້າວໃນລາວຢ່າງກວ້າງຂວາງ, ສ້າງເວທີຮ່ວມມືກັນຢ່າງຕັ້ງໜ້າ, ຮ່ວມກັນຊຸກຍູ້ການພັດທະນາການເຕີບໂຕຂອງວິສາຫະກິດຈີນຢູ່ລາວຢ່າງແຂງແຮງ, ໄດ້ຊຸກຍູ້ການແລກປ່ຽນ ແລະ ການຮ່ວມມືທາງດ້ານເສດຖະກິດການຄ້າລະຫວ່າງສອງປະເທດລາວ-ຈີນຢ່າງຕັ້ງໜ້າ. ນອກນັ້ນ, ຍັງໄດ້ຕັ້ງໜ້າຮັບຜິດຊອບວຽກງານມະນຸດສະທຳຊ່ວຍເຫຼືອສັງຄົມສົງເຄາະຕ່າງໆຢ່າງກວ້າງຂວາງ ແລະ ໃຫ້ການຊ່ວຍເຫຼືອຜູ້ທີ່ປະສົບກັບຄວາມຫຍຸ້ງຍາກ, ເຊິ່ງເປັນການປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງສອງປະເທດລາວ-ຈີນເປັນຢ່າງດີ. ທ່ານຍັງໄດ້ເຊື່ອໝັ້ນວ່າໃນຕໍ່ໜ້າ ສະພາການຄ້າຊາວຈີນຕ່າງດ້າວ ປະຈຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະສືບຕໍ່ຮັກສາບົດບາດອັນສຳຄັນຂອງຕົນໃນການສ້າງມາດຕະຖານການດຳເນີນວຽກງານຂອງວິສາຫະກິດຈີນ ແລະ ຊຸກຍູ້ການກໍ່ສ້າງກົນໄກການຮ່ວມມື, ສືບຕໍ່ປະກອບສ່ວນເຂົ້າໃນການເພີ່ມທະວີການຮ່ວມມືລາວ-ຈີນຢ່າງຕັ້ງໜ້າ ແລະ ຮັດແໜ້ນສາຍພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງປະຊາຊົນສອງປະເທດຢ່າງເລິກເຊິ່ງ, ພ້ອມທັງສືບຕໍ່ຜັນຂະຫຍາຍບົດບາດອັນດີ ແລະ ປັບປຸງກົນໄກການຮ່ວມມືຢ່າງບໍ່ຢຸດຢັ້ງ ເພື່ອອຳນວຍຄວາມສະດວກ ສະບາຍ, ວ່ອງໄວ ແລະ ມີປະສິດທິພາບ ແລະ ໂປ່ງໃສ. ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ຍັງໄດ້ກ່າວໂດຍຫຍໍ້ກ່ຽວກັບເທດສະການໄຫວ້ພະຈັນ ແລະ ການເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດປະຊາຊົນຈີນ ນັບຕັ້ງແຕ່ປະເທດຈີນໄດ້ສະຖາປະນາຂຶ້ນ, ຕໍ່ກັບການພົວພັນຮ່ວມມືຂອງທັງສອງປະເທດ ຈີນ ແລະ ລາວ, ຍຶດໝັ້ນໃນຂໍ້ຕົກລົງເຫັນດີເປັນເອກະພາບຂອງຜູ້ນຳທັງສອງປະເທດ, ຮ່ວມກັນປົກປັກຮັກສາໝາກຜົນຂອງໄຊຊະນະສົງຄາມໂລກຄັ້ງທີ 2 ຢ່າງເດັດດ່ຽວ, ຮ່ວມກັນຮັກສາຄວາມເປັນທຳ, ຄວາມຍຸຕິທຳ ແລະ ຄວາມເປັນລະບຽບຮຽບຮ້ອຍ, ຊຸກຍູ້ສາຍພົວພັນມິດຕະພາບອັນເປັນມູນເຊື້ອລາວ-ຈີນ ເພື່ອໃຫ້ເກີດຜົນດີຕໍ່ກັບປະຊາຊົນຂອງທັງສອງປະເທດຫຼາຍຍິ່ງຂຶ້ນ. ທ່ານຍັງໄດ້ກ່າວຕື່ມອີກວ່າ, ດ້ວຍຄວາມພະຍາຍາມຮ່ວມກັນຂອງທັງສອງປະເທດ ໃນການກໍ່ສ້າງຄູ່ຮ່ວມຊະຕາກຳລາວ-ຈີນ ຈຶ່ງລົງເລິກ ແລະ ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ. ການຮ່ວມມືທາງດ້ານເສດຖະກິດການຄ້າກໍໄດ້ກ້າວເຂົ້າສູ່ລະດັບໃໝ່ສູງຂຶ້ນກວ່າເກົ່າ, ພາຍໃຕ້ຂໍ້ລິເລີ່ມ ໜຶ່ງແລວ ໜຶ່ງເສັ້ນທາງ ທີ່ສອດຄ່ອງກັບຍຸດທະສາດຂອງລາວ ໃນການຫັນຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດເຊື່ອມຈອດຂອງພາກພື້ນ. ການຄ້າ ແລະ ການລົງທຶນຂອງທັງສອງຝ່າຍຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ການພົບປະແລກປ່ຽນລະຫວ່າງປະຊາຊົນສອງຊາດນັບມື້ນັບແໜ້ນແຟ້ນ, ການຮ່ວມມືທາງດ້ານວັດທະນະທຳ ແລະ ການທ່ອງທ່ຽວກໍນັບມື້ນັບພັດທະນາ. ພ້ອມດຽວກັນນີ້, ທ່ານຍັງໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດ ແລະ ການປະກອບສ່ວນໃນການເຕົ້າໂຮມຄວາມສາມັກຄີຂອງຊາວຈີນຕ່າງດ້າວ ແລະ ສົ່ງເສີມການພັດທະນາເສດຖະກິດສັງຄົມຂອງທ້ອງຖິ່ນໃນລາວ ຕະຫຼອດໄລຍະທີ່ຜ່ານມາ ແລະ ກໍຫວັງວ່າຊາວຈີນຕ່າງດ້າວຈະສືບຕໍ່ເອົາໃຈໃສ່ໃນການກໍ່ສ້າງ ແລະ ການພັດທະນາຂອງຈີນ, ທັງເປັນຂົວຕໍ່ໃນການເຊື່ອມໂຍງສາຍພົວພັນມິດຕະພາບລາວ-ຈີນ. ທ່ານ ບຸລະພາ ສັນຕິຄົງຄາ ປະທານສະພາການຄ້າຊາວຈີນຕ່າງດ້າວ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງໄດ້ກ່າວວ່າ, ນັບຕັ້ງແຕ່ສະພາການຄ້າຊາວຈີນຕ່າງດ້າວປະຈຳລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 29 ກໍລະກົດ 2015 ກໍໄດ້ຍຶດໝັ້ນໃນຫຼັກການ ນ້ຳໃຈຮັກແພງ ຮ່ວມກັນສ້າງຄວາມດີ ຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ. ໃນໄລຍະທີ່ຜ່ານມາໄດ້ປະກອບສ່ວນໃຫ້ການຊ່ວຍເຫຼືອໃນໄລຍະຂອງການເກີດເຫດການສຸກເສີນຕ່າງໆ, ໂດຍສະເພາະກໍແມ່ນເຫດການນ້ຳຖ້ວມ, ອຸບັດຕິເຫດ ແລະ ການສະກັດກັ້ນການລະບາດຂອງພະຍາດໂຄວິດ-19. ນອກຈາກນັ້ນກໍຍັງໄດ້ຈັດຕັ້ງປະຕິບັດໂຄງການສາທາລະນູປະໂພກຢ່າງຕໍ່ເນື່ອງເປັນໄລຍະ. ຕໍ່ກັບຜົນງານດັ່ງກ່າວ ຈຶ່ງເຮັດໃຫ້ສະພາການຄ້າໄດ້ຮັບຄວາມຊົມເຊີຍຢ່າງກວ້າງຂວາງໃນສັງຄົມລາວ ແລະ ໄດ້ຮັບການຮັບຮູ້ຢ່າງສູງຈາກລັດຖະບານ. ພ ພ້ອມທັງໄດ້ຮັບລາງວັນຫຼຽນໄຊພັດທະນາຊັ້ນສາມຈາກລັດຖະບານລາວ. ຕໍ່ກັບການຊຸກຍູ້ການແລກປ່ຽນທາງດ້ານເສດຖະກິດການຄ້າ ແລະ ການຮ່ວມມືລະຫວ່າງລາວ-ຈີນ ໃນສະພາການຄ້າຊາວຈີນຕ່າງດ້າວ ກໍສືບຕໍ່ຂະຫຍາຍເວທີໃໝ່ຢ່າງບໍ່ຢຸດຢັ້ງ ດ້ວຍການຮ່ວມມືກັນກັບຫຼາຍພາກສ່ວນ ພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ. ພ້ອມນັ້ນ, ພາຍໃນງານຄັ້ງນີ້ຍັງໄດ້ມີພິທີເປີດສູນວິໄຈຊາວຈີນຕ່າງດ້າວ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເປີດປຶ້ມປະຫວັດສາດຊາວຈີນຕ່າງດ້າວປະຈຳລາວ, ການສະແດງສິລະປະ, ການຮ້ອງເພງລວມ ເກີຊາງຈູກົວ ຮ່ວມກັນກັບທ່ານເອກອັກຄະລັດຖະທູດຈີນ ພ້ອມດ້ວຍຕາງໜ້າຊາວຈີນຕ່າງດ້າວໃນລາວ ແລະ ກິດຈະກຳແຈກຂອງລາງວັນຕື່ມອີກ.